ໄປ ໄປ ໄປ. ຮຶບ ອີກສອງອີກອັນນີ້. ມີແຕ່ສາມອັນ. ໂອ້ຍ ໄປ ໄປ. ສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ ທັງ ສປປ ລາວ ແລະກະທາງໄທ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມຊ່ອງບ່າວສີຊົນນະບົດລາວ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ພີ່ນ້ອງ ຕອນນີ້ກະ ບ່າວສີກະໄດ້ອັບເດດເນາະ ຢູ່ໄຮ່ຢູ່ສວນ ຢູ່ສວນມັນຄືເກົ່ານັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ເນາະ ບ່າວສີກະຊິໄດ້ມາອັນນີ້ ມາແກະຄົ້ນມັນຄືເກົ່ານັ້ນແຫຼະ ພີ່ນ້ອງເອີຍເນາະ. ກະຊິໄດ້ແກະຄົ້ນແລ້ວກະຊິໄດ້ປັ່ນເນາະ ເພາະວ່າບ່າວສີກະຊິໄດ້ຂໍແຮງງານຈາກອ້າຍເນາະ ອ້າຍຕົວເນາະ ກະຊິໄດ້ມາອັນນີ້ອີກແຫຼະ ພີ່ນ້ອງເອີຍເນາະ ມາຂໍແຮງງານ ເອົາຈັກປັ່ນເພິ່ນນີ້ແຫຼະເນາະ ມາຂໍໃຫ້ເພິ່ນອັນນີ້ໄປປັ່ນອີກ ພີ່ນ້ອງເອີຍເນາະ ປັ່ນມັນນີ້ແຫຼະ ພີ່ນ້ອງ. ເພາະວ່າຄລິບກ່ອນ ພີ່ນ້ອງເອີຍເນາະ ກະເພິ່ນມາຊ່ອຍເທື່ອໜຶ່ງແຫຼະ ພີ່ນ້ອງເອີຍເນາະ ເພິ່ນມາຊ່ອຍປັ່ນມັນນີ້ແຫຼະ ພີ່ນ້ອງ. ພໍດີໄດ້ສາມແພບັດ ພີ່ນ້ອງເອີຍເນາະ. ກະວານນີ້ເນາະ ແລງວານນີ້ກະບ່າວສີກັບນ້ອງສາວພິມໄດ້ເກັບກູ້ເນາະ ໃສ່ກະສອບແຫຼະ ພີ່ນ້ອງເອີຍເນາະ. ໂຕມັນອັນນີ້ ມັນແຫ້ງແລ້ວເນາະ ກະໄດ້ໃສ່ກະສອບແລ້ວ ພີ່ນ້ອງເອີຍ ໄດ້ 10 ປາຍສອບນີ້ແຫຼະເນາະ ຕໍ່ສາມແພບັດ. ມື້ນີ້ກະຊິມາເລີ່ມຕົ້ນໃໝ່ຄືເກົ່າ ພີ່ນ້ອງເອີຍເນາະ ມາແກະຄົ້ນມັນນີ້ແຫຼະ ພີ່ນ້ອງ. ກວ່າຊິແກະແລ້ວກະຊິໄດ້ປັ່ນນີ້ເນາະ. ອັນນີ້ ພີ່ນ້ອງເອີຍເນາະ ບ່າວສີກະໄດ້ຫຼົກໃກ້ຊິແລ້ວແລ້ວເນາະ ພີ່ນ້ອງເອີຍ ໄດ້ ເພາະວ່າບ່ອນນີ້ນີ້ກະໃກ້ຊິແລ້ວແຫຼະ ພີ່ນ້ອງເອີຍເນາະ. ກະຍັງມາຫຼົກບ່ອນໃໝ່ອີກ ພີ່ນ້ອງເນາະ ເພາະວ່າບ່າວສີໄດ້ປູກສອງບ່ອນ ພີ່ນ້ອງເອີຍເນາະ. ບ່ອນຕີນພູເນາະ ບໍ່ຮູ້ວ່າຊິງາມຫຼືບໍ່ ມັນຢູ່ຫັ້ນ ບ່າວສີຍັງບໍ່ທັນມາແວ່ມາເບິ່ງ ພີ່ນ້ອງເອີຍເນາະ ເພາະວ່າຍັງຄາຢູ່ ຍັງຄານີ້ແຫຼະ ຫຼົກມັນບ່ອນນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ຮູ້ວ່າບ່າວສີຊິທັນຫຼືບໍ່ ຫຼົກມັນ. ມື້ນີ້ກະຝົນຟ້າອາກາດກະມືດຄຶ້ມເນາະ ເລີ່ມກະຊິໄດ້ຝົນຕົກອີກແຫຼະ ພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິທັນຫຼືບໍ່ນີ້ແຫຼະ ພີ່ນ້ອງ. ຕອນນີ້ກະນ້ອງສາວພິມເນາະ ກຳລັງອັນນີ້ຕັດມັນ ກະຊິໄດ້ອັນນີ້ ນີ້ ພີ່ນ້ອງເອີຍເນາະ. ຫົວມັນປີນີ້ກະບໍ່ງາມ ບໍ່ໃຫຍ່ ພີ່ນ້ອງເອີຍເນາະ ກະຊິໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງ ພີ່ນ້ອງເອີຍເນາະ. ນີ້ ນີ້ແຫຼະ ພີ່ນ້ອງເອີຍເນາະ ໂຕຫົວໃຫຍ່ກະໃຫຍ່ ໂຕນ້ອຍກະນ້ອຍເນາະ. ບ່ອນນີ້ກະຍັງວ່າໃຫຍ່ພໍສົມຄວນ ພີ່ນ້ອງເອີຍເນາະ. ເບື້ອງນັ້ນຫາກາກຂີ້ຫຼ້າຍໂພດເນາະ ມັນບໍ່ເປັນຫົວອີ່ຫຼີລໍຢູ່ຫັ້ນ. ໂອ້ຍ ຝົນຟ້າອາກາດກະມືດຄຶ້ມ ກະຝົນຕົກແລ້ວ ພີ່ນ້ອງເອີຍເນາະ. ພໍດີແລ້ວກະອັນນີ້ ພີ່ນ້ອງເອີຍເນາະ ບໍ່ຮູ້ວ່າອັນນີ້ ພີ່ນ້ອງ ບາງທີກະບໍ່ໄດ້ອັນນີ້ ບໍ່ໄດ້ໄປຫຼົກເນາະ ບ່ອນນັ້ນເນາະ. ຢ້ານບໍ່ທັນນີ້ແຫຼະເນາະ ຢ້ານເຂົາເຈົ້າຊິປິດຮ້ານກ່ອນ ພີ່ນ້ອງເອີຍ. ກະຊິໄດ້ອັນນີ້ ພີ່ນ້ອງ ຫຼົກແລ້ວກະວ່າຊິໄດ້ອັນນີ້ ເກັບອະນາໄມນີ້ແຫຼະ ຊິໄດ້ເສຍຫຍ້ານີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະຊິໄດ້ປູກອີກ ພີ່ນ້ອງເອີຍເນາະ ລອງປູກເບິ່ງອີກປີນີ້ເນາະ ບໍ່ຮູ້ວ່າຊິງາມຫຼືບໍ່ເນາະ ເພາະວ່າໄດ້ປູກແລ້ວບ່ອນນີ້ກະ 2 ປີແລ້ວເດ້ ສອງເທື່ອປູກແລ້ວ ພີ່ນ້ອງເອີຍເນາະ. ຄັນຊິໄດ້ປູກກັນເປັນສາມເທື່ອເນາະ ບໍ່ຮູ້ວ່າມັນຊິງາມຫຼືບໍ່ນີ້ ປີນີ້ລອງປູກ ພີ່ນ້ອງ ເພາະວ່າກະຝົນຕົກແຕ່ເດືອນ 3 ພີ່ນ້ອງເນາະ ສາມສີ່ເທື່ອແລ້ວ ທາງລາວນີ້ຝົນຕົກ ພີ່ນ້ອງເອີຍ. ຍັງຫຼາຍຢູ່ ບ່າວສີບໍ່ທັນໄດ້ຄົ້ນ ພີ່ນ້ອງເນາະ. ວານນີ້ກະບ່າວສີກັບນ້ອງສາວພິມເນາະ ກະໄດ້ອັນນີ້ ພີ່ນ້ອງເອີຍ ໄດ້ຂຸດບ່ອນໜ້ານີ້ແຫຼະພີ່ນ້ອງເອີຍເນາະ ແຕ່ກະຕູບແລ້ວມາພີ້ເນາະ ຂຸດແລ້ວແລ້ວລະ ຂຸດແລ້ວເນາະ ພໍດີຕອນແລງກະບ່າວສີກັບນ້ອງສາວພິມໄດ້ແກ່ໄດ້ຂົນເນາະ ໄປໄວ້ບ່ອນກະຕູບຫັ້ນແຫຼະພີ່ນ້ອງ ບ່ອນເຮົາຜ່ານມັນນີ້ແຫຼະ. ກະມື້ນີ້ອີກມາຕໍ່ອີກເນາະ ນີ້ພີ່ນ້ອງເອີຍ ຍັງ ອັນນີ້ຍັງຫຼາຍຢູ່ນີ້ ຢູ່ນັ້ນນະ ບ່ອນນີ້ນະ ຍັງຫຼາຍໆຢູ່ພີ່ນ້ອງ. ເອົາ ພີ່ນ້ອງເນາະ ກະມາຮັບມາຊົມມາເບິ່ງນຳກັນເນາະພີ່ນ້ອງເອີຍ ກະຊິໄດ້ອັບເດດພີ່ນ້ອງເນາະ. ພາບບັນຍາກາດຕອນເຊົ້າພີ່ນ້ອງເນາະ ນີ້ ຄັກຢູ່ ແຕ່ວ່າມັນຢາກອັນນີ້ເນາະ ຢາກມືດໆ ເພາະວ່າຝົນກະມື້ເຊົ້ານີ້ຕົກເລັກໆນ້ອຍໆແຫຼະພີ່ນ້ອງ ຝົນຕົກເນາະ ແຕ່ວ່າມັນຕົກບໍ່ແຮງພີ່ນ້ອງເອີຍ. ພີ່ນ້ອງ ຕອນນີ້ເນາະ ໃຫ້ນ້ອງສາວພິມເພິ່ນຕັດມັນເນາະ ຕອນນີ້ບ່າວສີກະຊິໄດ້ ເພິ່ນອັນນີ້ ນ້ອງສາວພິມເພິ່ນຊວນອັນນີ້ຕັດມັນນຳກັນເນາະ ພໍດີຄັນເພິ່ນວ່າເພິ່ນແລ້ວນີ້ ເພິ່ນບໍ່ມາຊ່ອຍເຮົາ. ໂດຍ ຊິມາຊ່ອຍດອກຈັກໜ້ອຍນີ້ ຊິໄດ້ອັນນີ້ກ່ອນ ໃສ່ອັນນີ້ມັນ ເອົາມັນໃສ່ຄຸກ່ອນ. ໃຜວ່າ? ບໍ່ ຜູ້ໃດວ່າ? ເຮັດຈັ່ງໃດ ເຮົາມັນຈົນ ໜັກກໍເອົາເບົາກໍສູ້ຫັ້ນແຫຼະເນາະ ພີ່ນ້ອງເນາະ. ດົນແລ້ວເນາະ ຍາມນີ້ພີ່ນ້ອງເອີຍ ບ່າວສີກໍບໍ່ໄດ້ອັບເດດແນວອື່ນບ່ອນອື່ນເນາະ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມໄດ້ເບິ່ງ ກໍບໍ່ໄດ້ອອກໄປໃສແຫຼະພີ່ນ້ອງເອີຍເນາະ ຊຸມື້ກໍເມືອໄຮ່ເມືອສວນ ຢູ່ຮົ້ວຢູ່ສວນຄືເກົ່ານີ້ແຫຼະພີ່ນ້ອງ. ວ່າມັນເຈົ້າຂອງບໍ່ທັນແລ້ວນີ້ແຫຼະ. ທາງບ້ານບ່າວສີນີ້ພີ່ນ້ອງເອີຍເນາະ ເຂົາມາຊື້ອັນນີ້ມັນຢູ່ອັນນີ້ແຫຼະ ບ່ອນສວນມັນນີ້ແຫຼະ ເຂົາມາຊື້ພີ່ນ້ອງເອີຍ ບາງອັນນີ້ ຊ່ວງກ່ອນກະບ່າວສີໄດ້ຂາຍອັນ ເຂົາມາຊື້ອັນໂລ 2000 ກີບນີ້ແຫຼະພີ່ນ້ອງເນາະ ແຕ່ວ່າມື້ອັນນີ້ ມື້ທີສອງເຂົາມາຊື້ພໍດີ 1900 ເພາະວ່າລາຄາມັນກະລົງພີ່ນ້ອງເອີຍ. ໂອ້ຍ ຍາກນະ ໂຕນ້ອຍໆລະເກັບຍາກນະ. ຟ້າຮ້ອງແລ້ວພີ່ນ້ອງເອີຍ ນີ້ ຊິໄດ້ປູກມັນແລ້ວພີ່ນ້ອງເອີຍເນາະ ບໍ່ໄດ້ໄປລົກມັນບ່ອນນັ້ນແຫຼະພີ່ນ້ອງ ເພາະວ່າຝົນຟ້າອາກາດນີ້ກະຝົນຕົກແລ້ວເດ້ ເລີ່ມຝົນຕົກແລ້ວພີ່ນ້ອງເອີຍ. ອ້ ກະຊິໄດ້ອັນນີ້ເມືອຂົນພີ່ນ້ອງເນາະ ມາແກ່ຂົນໄປໄວ້ມັນອັນນີ້ ມັນບໍ່ມີກະສອບແລ້ວມັນຍາກພີ່ນ້ອງເອີຍ. ໄປ ໄປ. ໄປ ໄປ ໄປ. ໂອ້ ຝົນຟ້ານີ້ ຟ້າຮ້ອງແລ້ວພີ່ນ້ອງເອີຍເນາະ ບໍ່ຮູ້ວ່າຝົນຊິຕົກມື້ນີ້ຫຼືມື້ອື່ນພີ່ນ້ອງເອີຍ. ເອົາໄປເດີດອກນ້ຳຫັ້ນ. ເມີນ. ໄປ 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 ຍັງແຈ້ງຢູ່ເນາະ. ນີ້ພີ່ນ້ອງເນາະ ມັນບ່າວຊີແກ່ມື້ວານພີ່ນ້ອງເນາະ. ໂອ້ ມັນກໍລອງເອົາ ຕ້ອງມາເອົາສຸກເຈີ. ມັນຕິອັນນີ້ ແກ່ຄົນແກ່ມື້ວານນີ້ພີ່ນ້ອງເນາະ. ມື້ນີ້ກະຊິໄດ້ຕໍ່ມາແກ່ອີກພີ່ນ້ອງເນາະ ແກ່ຄົນມື້ນີ້ເນາະ. ຕໍ່ ຄົນຈະດຳ. ບໍ່ບຸມ ແຕ່ມັນໜ້າເອົາສຸກຢູ່ດຽວ. ລອງໃຫ້ລົດບິດບໍ່ ລົດແບບ ເຮັດໄດ້ເນາະພີ່ນ້ອງເອີຍ. ວານນີ້ ເລ້ງວານນີ້ກະນ້ອງສາວພິມກັບບ່າວຊີໄດ້ອັນນີ້ ໂຕມັນແຫ້ງເນາະ ເຮົາໄດ້ໃສ່ກະສອບແລ້ວເນາະ. ຄັນຝົນຕົກນີ້ ບໍ່ໄດ້ອອກໄປຫາກິນ ໂອ້ ບໍ່ມີແນວກິນພີ່ນ້ອງເອີຍ. ຄັນຝົນຕົກມື້ນີ້ ຕອນແລງກະຊິໄດ້ໄປກ້ານຂຽດພີ່ນ້ອງເອີຍເນາະ. ອີແມ່ໄດ້ຫຍັງ ຊື້ຫຍັງກິນ? ເອົາໄວ້ ເອົາໄວ້ມີແຫຼະ. ຕົ້ມ ຕົ້ມ ຕົ້ມ. ນີ້ ໄປ ໄປອັນນີ້ຕົ້ມອີກພີ່ນ້ອງເນາະ. ນ້ອງກິນຫັ້ນນະ. ໂອ້ຍ ຝົນຕົກອີ່ຫຼີເວີຍ ຝົນຕົກອັນນີ້ ເອີຍ. ຫຍ້ານີ້ປົງຫຼາຍໆເນາະພີ່ນ້ອງ ກະຊິໄດ້ເສຍຫຍ້າ ແລ້ວກະຊິໄດ້ປູກມັນແຫຼະພີ່ນ້ອງເນາະ. ບໍ່ຫວັງດອກວ່າຊິໄດ້ໄປອັນນີ້ ຫຼົກມັນບ່ອນອັນນີ້ຕີນພູພີ່ນ້ອງເນາະ. ກະຊິໄດ້ເຮັດມັນ 2 ປີແລ້ວຢູ່ຫັ້ນ. ມີແຕ່ວ່າປູກເລີຍພີ່ນ້ອງ ເພາະວ່າຝົນຕົກແລ້ວ. ອ້າວ ນີ້ມີ ໂອ້ ນີ້ ໂອ້ ນ້ອງສາວເພິ່ນໄວເນາະ ແລ້ວເດ້ ຈະໄດ້ກະອັນນີ້ລະ ເພິ່ນມາຊ່ອຍຂ້ອຍລະເນາະ. ຊິຊ່ອຍເອົາບໍ່? ໄປ ອັນນີ້ເກັບມັນໃຫ້ເຂົາບໍ່? ໂອ້ ເມື່ອຍຫຼາຍໆ ແລ້ວບໍ່ຢາກປາກນຳ. ນ້ອງສາວພິມເນາະ ພີ່ນ້ອງເອີຍ ຍັງອັນນີ້ ຍັງຜູ້ນ້ອຍນີ້. ເຕະ. ບ່າວຊີຕ້ອງເຕະຈຸ້ງ. ເອົາລະ ເຈັບ. ມາ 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 ຕາມມາ. ໂອ້ຍ ມືກາງ ມືກອງເນາະ. ໃຫ້ອັນນີ້ຫຼານຊາຍ. ເອົ້າ ຢູ່ນີ້ຍັງມັນນີ້ ພິມ. ເກັບວັນນີ້ບໍ່ເບິດ. ໄປຫຍັງ ຍ່າງເອົາໄວ້ຕິ ມືກອງ ໂອ້ຍ. ແມ່ຊິຍິງ. ໂອ້ ຟ້າຮ້ອງແລ້ວເນາະ. ມາ ມາ ນີ້ ນີ້ ຫຼາຍພໍສົມຄວນພີ່ນ້ອງເອີຍເນາະ. ເລັງວ່ານີ້ ໂອ້ ເກືອບບໍ່ລອດ. ແກ່ຂົນມັນແລ້ວກໍຍະອັນນີ້ ເກັບກູ້ມັນນີ້ ມັນອັນນີ້ແຫຼະ ຊິໄດ້ໃສ່ກະສອບນີ້ແຫຼະພີ່ນ້ອງ. ພໍດີບ່າວຊີກັບນ້ອງສາວພິມວານນີ້ຈົນເມືອແຕ່ສວນເນາະ ເມືອບ້ານພໍດີຈົນຄ່ຳ 6 ໂມງພຸ້ນແຫຼະ ຈົນວ່າຄ່ຳພີ່ນ້ອງເອີຍ. ເພາະວ່າສອງເຖົ້າເນາະ ພໍ່ແມ່ຂອງບ່າວຊີກໍຄາວຽກ ເພິ່ນບໍ່ໄດ້ເມືອໄຮ່ເມືອສວນສອງມື້ເນາະ. ຖ້າອັນນີ້ເພິ່ນໄປດອງພີ່ນ້ອງນີ້ແຫຼະພີ່ນ້ອງ ງານດອງນີ້ແຫຼະ ງານແຕ່ງເນາະ ນ້ອງຊາຍ. ບ່າວຊີບໍ່ໄດ້ໄປພີ່ນ້ອງເນາະ ຍັງຄາອັນນີ້ແຫຼະພີ່ນ້ອງ. ປະໃຫ້ສອງເຖົ້າເນາະ ພໍ່ກັບແມ່ເນາະ ລາວໄປງານດອງວັນນີ້. ໄປບໍ່? ໄປ ໄປ. ໄປ ໄປ ໂອ້. ນ້ອງສາວພິມເພິ່ນເມື່ອຍເນາະ ເມື່ອຍແຫຼະ ຄົນບໍ່ມີແຮງບໍ່ມີເຫື່ອນີ້ແຫຼະ. ເມື່ອຍກໍອົດເອົາແຫຼະ ນ້ອງສາວພິມເອີຍ. ໂອ້ ຟ້ານີ້ ຟ້ານີ້ແຮງມືດຄຶ້ມເນາະ ມືດນຳ ມືດນຳ. ໂອ້ຍ ເດີນີ້. ມັນບໍ່ສະເໝີ ມັນຢາກເຄຍເລີຍນີ້. ຮຶບ ອີກສອງອີກອັນນີ້ ໄປ. ໂອ້ຍ ມື້ນີ້ພາບບັນຍາກາດດີໆ ພີ່ນ້ອງເນາະ ເຢັນໆ. ນີ້ນີ້ຫຼາຍກວ່າຊຸດກ່ອນເນາະ ຊຸດກ່ອນຫັ້ນໜ້ອຍດຽວ ກະຍັງໄດ້ 3,000 ບາດ ອັນນີ້ນີ້ຊິໄດ້ລະປະມານ 3,000 ບາດປາຍນະ ແຕ່ວ່າໄຟບັດເຮົານີ້ມີບໍ່ຫຼາຍພີ່ນ້ອງເນາະ ມີແຕ່ສາມອັນ. ປິດບໍ່? ມີແຕ່ສາມອັນນີ້ພີ່ນ້ອງເນາະ 3,000 ບາດເນາະ ມີບໍ່ຫຼາຍພີ່ນ້ອງ. ໂອ້ຍ ເມື່ອຍຫຼາຍໆ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເນາະ ກະອັນນີ້ພີ່ນ້ອງເນາະ ຕັດຄລິບໂຕອັນນີ້ ບາງຢ່າງພີ່ນ້ອງກະຊິໄດ້ມາຕໍ່ອັນນີ້ ຄລິບທ່ຽວສຸດທ້າຍພີ່ນ້ອງເນາະ ແລ້ວແລ້ວຄົນແລ້ວພີ່ນ້ອງເນາະ. ໂອ້ຍ ເມື່ອຍຫຼາຍພີ່ນ້ອງເນາະ. ນີ້ພີ່ນ້ອງເນາະ ຍັງອັນນີ້ຍັງທ່ຽວສຸດທ້າຍເນາະ ກະຊິແລ້ວແລ້ວເນາະ ດຽວກະຊິໄດ້ໄປແກະໄປຂົນ ຫຼັງຈາກນັ້ນກະຊິໄດ້ກິນເຂົ້າກິນນ້ຳແລ້ວພີ່ນ້ອງເນາະ. ເຂົ້າເຊົ້າບໍ່ທັນກິນ ຫິວແຮງແລ້ວ ເພາະວ່າຕອນນີ້ນ້ອງສາວພິມເພິ່ນກະກຳລັງເຮັດກິນແຫຼະພີ່ນ້ອງເນາະ. ກະບໍ່ມີດອກແນວກິນ ກະຄືອັນນີ້ແຫຼະ ຕົ້ມໝີ່ນີ້ແຫຼະພີ່ນ້ອງເນາະ ຕົ້ມໝີ່ແລ້ວກະໃສ່ໄຂ່ໄກ່ນະພີ່ນ້ອງ. ອີ່ແມ່ເພິ່ນຊື້ແຕ່ບ້ານເອົາມາເນາະພີ່ນ້ອງເນາະ. ມາ ມາເບິ່ງນຳກັນພີ່ນ້ອງເດີ. ໂອ້ຍ ຫວ່າງຫາກັນແລ້ວພີ່ນ້ອງເນາະ. ໄປ ໄປ ໄປ. ມາດອກ. ໂອ້ ເອົານ້ຳບຣາ ນ້ຳດິ ຈະອຶມບຣາ. ໂອ້ ນີ້ພີ່ນ້ອງເນາະ ອີ່ພໍ່ກັບອັນນັ້ນ ພໍ່ກັບແມ່ເນາະ ເພິ່ນຊິໄດ້ອັນນີ້ ເກ່ຍຫຍ້າອະນາໄມ ກະຊິໄດ້ປູກແລ້ວພີ່ນ້ອງເນາະ. ມາ ມາ ມາ. ໂອ້ ມືກ້ອງຫຼານຊາຍເນາະ ຄັກໆຢູ່. ມາ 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 ມືກ້ອງຫັ້ນ. ເອົາ ພີ່ນ້ອງເນາະ ພີ່ນ້ອງຝັ່ງລາວ ແລ້ວກະຝັ່ງໄທເນາະ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມ ພີ່ນ້ອງເອີຍເນາະ. ຄລິບນີ້ກະ ບ່າວຊີກະໄດ້ອັບເດດສ່ຳນີ້ແຫຼະພີ່ນ້ອງເນາະ. ຄລິບນີ້ກະຈົບລົງພຽງເທົ່ານີ້ພີ່ນ້ອງ. ກ່ອນຮັບຊົມຢ່າລືມພີ່ນ້ອງເນາະ ກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຊີເຮັດຄລິບຕໍ່ໄປພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຢ່າລືມຕິດຕາມຄລິບຕໍ່ໄປພີ່ນ້ອງ. ບ່າວຊີກະຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງຄູ່ມື້ພີ່ນ້ອງເອີຍເນາະ. ເອົາ ໂອເຄ ຄລິບນີ້ສ່ຳນີ້ແຫຼະພີ່ນ້ອງເອີຍເນາະ.